ຖ້າເປີດມື້ ຖ້າເຂົາເຈົ້າເປີດ ບ່າວແມນໄຊຈະພາທຸກຄົນມາຍ່າງເລາະຣີວິວ. ຂວາມືເຮົາກໍເປັນຕະຫຼາດໃຫຍ່ ຕະຫຼາດສົມຫວັງ ເປັນຕະຫຼາດໃຫຍ່ ແຕ່ວ່າ ກາບສະບາຍດີກັນເບິດສູ່ຄູ່ສູ່ຄົນ. ຕອນນີ້ເຮົາຢູ່ທີ່ຖະໜົນມິດຕະພາບລາວໄທ ເຂດສະພານທອງ ສະພານທອງເໜືອເນາະ ແລ້ວກະກົງກັນຂ້າມກໍເປັນສະພານ ສະພານທອງເໜືອທຸກຄົນ. ເຊິ່ງວ່າມື້ນີ້ກະຊິພາທຸກຄົນຂີ່ລົດເລາະເບິ່ງເລາະຊົມວຽງຈັນຍາມເຊົ້າ ຊິໄປທາງພຸ້ນແຫຼະທຸກຄົນ ຊິອອກໄປທາງນີ້ ແລ້ວກະຊິພາທຸກຄົນອອກໄປທາງສວນມອນ ເປັນເສັ້ນທາງທີ່ເຮົາບໍ່ຄ່ອຍໄດ້ອອກໄປ ບໍ່ຄ່ອຍໄດ້ໄປເນາະ. ນີ້ກະເປັນເວລາ 7 ໂມງເຊົ້າທຸກຄົນ ເວລາ 7 ໂມງເຊົ້າ. ບັນຍາກາດມື້ນີ້ກໍຄ່ອນຂ້າງວ່າເຢັນ ບັນຍາກາດ ເພາະວ່າຝົນຕົກມື້ວານນີ້ ຄືນນີ້ກໍຝົນຕົກ ຊ່ວງນີ້ກໍຝົນຕົກເລື້ອຍ ຕົກທຸກມື້ເນາະ ຊ່ວງນີ້ຝົນ. ຊ້າຍມືເຮົາກະຊິເປັນເຊເວັ່ນ ຖືວ່າໃນເຂດນີ້ຊິເປັນເຂດຄ່ອນຂ້າງວ່າເປັນຊຸມຊົນຫຼາຍທຸກຄົນ ມີທັງຕະຫຼາດ ສຳນັກງານ ອົງການ ບໍລິສັດຕ່າງໆ ມີໂຮງຮຽນ ໂຮງໝໍ ວິທະຍາໄລໃນເຂດ. ຄືຊ້າຍມືນີ້ກໍເປັນຕະຫຼາດສະພານທອງ. ວິທະຍາຄານກອງທັບ ສຳລັບຂວາມື ຊ້າຍມືເຮົາເປັນໂຮງໝໍໃຫຍ່ທະຫານເນາະ ເປັນໂຮງໝໍ 103 ເຊິ່ງວ່າເປັນໂຮງໝໍທີ່ວ່າສາຂາຂອງກອງທັບທີ່ໃຫຍ່ທີ່ສຸດໃນວຽງຈັນ ຫຼືວ່າປະເທດລາວເລີຍແຫຼະ ສຳລັບໂຮງໝໍ 103 ນີ້ກະ ໃນເຂດນີ້ກະຊິມີທັງຕະຫຼາດທຸກຄົນ ມີຫຼາຍໆຢ່າງ. ມີຄົບນະ ຢູ່ໃນເຂດນີ້. ຄືຂວາມືເຮົານີ້ກະຊິເປັນວິທະຍາໄລເຕັກນິກສັບພະວິຊາ ຖືວ່າເປັນວິທະຍາໄລເຕັກນິກຮຽນວິສະວະການຊ່າງຕ່າງໆ ທຸກຄົນ ບໍ່ວ່າຊິເປັນໄຟຟ້າ ບໍ່ແຮ່. ບ່າວແມນໄຊກໍຈົບຈາກວິທະຍາໄລນີ້ເນາະ ກໍຄືສັບພະວິຊາ. ປັດຈຸບັນນີ້ນັກຮຽນກໍບໍ່ຄ່ອຍຫຼາຍປານໃດ. ສະໄໝ 2010 ລົງໄປນີ້ ນັກຮຽນກໍຊິມີຢູ່ປະມານເກືອບ 2000 ແຕ່ວ່າປັດຈຸບັນນີ້ໜ້າຈະບໍ່ເຖິງ 1000. ຊ່ວງເຊົ້ານີ້ກໍຍັງງຽບໆຢູ່ 7 ໂມງ ຫ້າງຮ້ານກໍບໍ່ທັນເປີດທຸກຄົນ. ນີ້ກໍເປັນໂຄ້ງໂຊກປາຫຼວງ ຊ້າຍມືກໍຊິເປັນສຳນັກງານໄຟຟ້າ EDL Gen ເປັນສຳນັກງານໃຫຍ່. ທາງໜ້າເຮົາກໍເປັນວົງວຽນໂຊກປາຫຼວງ ລ້ຽວຂວາອອກໄປກໍເປັນເສັ້ນທາງພູວຽງທຸກຄົນ ແຕ່ບ່າວແມນໄຊຈະພາທຸກຄົນລ້ຽວ ລ້ຽວຊ້າຍ. ພາທຸກຄົນອອກໄປທາງດອນປ່າໄມ້ ອອກໄປທາງສວນມອນ. ນີ້ເນາະ ທາງຊ້າຍມືເຮົາກໍເປັນສຳນັກງານໃຫຍ່ໄຟຟ້າ EDL ເຈັນ. ຊ່ວງນີ້ກໍຖືວ່າຫຼາຍໆຄົນກໍຈົ່ມວ່າຄ່າໄຟແພງເນາະ ຊ່ວງນີ້. ແລະຕອນນີ້ເຮົາກໍຍັງຢູ່ທີ່ເສັ້ນທາງມິດຕະພາບລາວໄທຢູ່ເດີທຸກຄົນ. ຖືວ່າເສັ້ນທາງນີ້ກໍເປັນເສັ້ນທາງຄອນກຣີດ ຂ້ອນຂ້າງວ່າເສັ້ນແລກຂອງນະຄອນຫຼວງວຽງຈັນ ຖ້າຈື່ບໍ່ຜິດເນາະ. ສຳລັບເສັ້ນນີ້ ໜ້າຈະສ້າງແລ້ວຢູ່ປະມານ 2008 ຫາ 2009 ນີ້ແຫຼະ. ບ່າວແມນໄຊຂຶ້ນມາ 2009 ກໍເຫັນເສັ້ນທາງນີ້ຍັງໃໝ່ໆເລີຍເນາະ. ຊິພາທຸກຄົນມາທາງນີ້ ບ້ານທົ່ງກາງ. ບໍ່ຄ່ອຍໄດ້ພາທຸກຄົນມາທາງນີ້ ກໍເລີຍຊິພາທຸກຄົນອອກໄປທາງນີ້ ແລ້ວກໍລັດໄປທາງສວນມອນ. ໂອ້ ບ່ອນນີ້ກໍມີໂຄງການທຸກຄົນ. ມີໂຄງການກໍ່ສ້າງຕຶກເນາະຢູ່ນີ້. ຢູ່ນີ້ກໍຊິມີສຳນັກງານອົງການ ສ່ວນໃຫຍ່ຊິເປັນສະຖານທູດທຸກຄົນ ມີຫຼາຍສະຖານທູດຢູ່ນີ້ ໃນເຂດນີ້. ຖ້າຈື່ບໍ່ຜິດນີ້ໜ້າຈະມີທັງສະຖານທູດເຢຍລະມັນ ແລ້ວກະອີກຫຼາຍໆປະເທດຢູໂຣບເນາະ ຢູ່ໃນເຂດນີ້. ກໍເປັນອີກເສັ້ນທາງໜຶ່ງທີ່ເຮົາບໍ່ຄ່ອຍໄດ້ມາ. ມື້ນີ້ກໍໂອກາດດີ ພາທຸກຄົນອອກມາເບິ່ງອີກມຸມໜຶ່ງຂອງວຽງຈັນ ມາເສັ້ນທາງນີ້. ໂອ້ ບ່ອນນີ້ກໍຊິເປັນວົງວຽນທຸກຄົນ. ເຂດນີ້ເສັ້ນທາງກໍຄ່ອນຂ້າງວ່າດີເນາະ ຄ່ອນຂ້າງວ່າດີເລີຍ. ໃນເຂດທາງຊອຍຕ່າງໆ ກໍຄ່ອນຂ້າງວ່າສ່ວນໃຫຍ່ກໍເປັນຄອນກຣີດ. ບັນຍາກາດມື້ນີ້ເຢັນດີທຸກຄົນ. ອາກາດເຢັນສະບາຍ. ເຊິ່ງວ່າມື້ນີ້ກະມີຂ່າວວ່າຈະມີພາຍຸເຂົ້າທາງພາກໃຕ້ ຊິເຂົ້າທາງສາລະວັນ ສະຫວັນນະເຂດ. ແລະ ຊ່ວງນີ້ກະຖືວ່າເຮົາຊິເຫັນວ່ານ້ຳຄ່ອນຂ້າງຫຼາຍຢູ່ທາງໃຕ້ ຄືສາລະວັນນີ້ກະນ້ຳຖ້ວມບາງເຂດບາງບ່ອນແລ້ວ. ແຕ່ວ່ານະຄອນຫຼວງນີ້ກະຖືວ່າຍັງຢູ່ສະບາຍຢູ່ເນາະ ກະຖືວ່າຝົນກະຕົກທຸກມື້ ແຕ່ວ່າກະຍັງບໍ່ທັນມີການສະສົມຂອງນ້ຳຫຼາຍຈາກທາງເໜືອ ເພາະວ່າທາງເໜືອຝົນຍັງບໍ່ທັນຫຼາຍ. ມື້ນີ້ກະເປັນອີກມື້ໜຶ່ງເດີທຸກຄົນ ທີ່ພາທຸກຄົນຖ່າຍອີກມຸມໜຶ່ງຂອງວຽງຈັນ ໃນມຸມກ້ອງທີ່ຄ່ອນຂ້າງວ່າແປກໆແດ່ ຖືວ່າເຮົາໃຊ້ ກ້ອງໃໝ່ເນາະ ແລ້ວມຸມກ້ອງກໍຊິແຕກຕ່າງໄປ. ຫຼັງຈາກບ່າວແມນໄຊກະບໍ່ໄດ້ລົງຄລິບມາ 5-6 ວັນ ກະເລື່ອງສຸຂະພາບແດ່ທຸກຄົນ ຊ່ວງນີ້ບໍ່ສະບາຍແດ່ ແລ້ວກະອຸປະກອນກະບໍ່ຄ່ອຍດີແດ່ ກະເລີຍບໍ່ໄດ້ຖ່າຍໃຫ້ທຸກຄົນເບິ່ງ. ມື້ນີ້ກະເລີຍມີໂອກາດພາທຸກຄົນໄດ້ເລາະເບິ່ງເລາະຊົມ. ນີ້ຢູ່ເຂດນີ້ກະຖືວ່າມີເຊເວັ່ນມາຕັ້ງໃໝ່ທຸກຄົນ ຢູ່ທາງໜ້າເຮົານີ້ ໜ້າຈະເປັນສາຂາທີ 9 ຂອງວຽງຈັນບໍ ໃນເຂດນີ້ ສາຂາທີ 9 ໃນນະຄອນຫຼວງບໍ. ຖືວ່າກຳລັງເປີດໃໝ່ເລີຍ ເຊເວັ່ນສາຂານີ້ທຸກຄົນ. ເປີດໃໝ່ຍັງບໍ່ທັນຮອດເດືອນເລີຍ ສຳລັບເຊເວັ່ນສາຂານີ້. ເຂດສວນມອນເນາະນີ້. ເຮົາຊິລ້ຽວຊ້າຍອອກມານີ້ ອອກໄປທາງຕະຫຼາດສວນມອນ. ສວນມອນ ສ້າງເຫວີຍ ຈີນາຍໂມ ໃນເຂດນີ້ເປັນເຂດບ້ານໃກ້ໆກັນ. ຊື່ໆອອກໄປນີ້ກໍເປັນຖະໜົນທ່າເດື່ອ ທຸກຄົນຈະອອກໄປທີ່ຖະໜົນທ່າເດື່ອ. ຊ້າຍມືເຮົາໜ້າຈະແມ່ນອອກໄປທາງສ້າງເຫວີຍທຸກຄົນ ເປັນເສັ້ນທາງຄອນກຣີດ. ບໍລິສັດຄູນສ້າງລົງທຶນຈຳກັດ. ນີ້ກໍເປັນອີກມຸມໜຶ່ງເນາະ ທີ່ເຮົາບໍ່ຄ່ອຍໄດ້ພາທຸກຄົນອອກມາໃນເຂດນີ້. ນີ້ກໍເປັນໜ້າຕະຫຼາດສວນມອນທຸກຄົນ. ທາງໜ້າເຮົາກໍຊິເປັນເສັ້ນທາງທ່າເດື່ອເດີທຸກຄົນ ຊິພາທຸກຄົນລ້ຽວຊ້າຍອອກໄປຂຶ້ນເທິງເນາະ ໄປທາງຫຼັກ 8. ພາທຸກຄົນຂຶ້ນມາທາງຈີນາຍໂມ. ຕອນນີ້ກະ 7 ໂມງປາຍໜ້ອຍໆ ຫ້າງຮ້ານກະຍັງບໍ່ທັນເປີດ. ໃໝ່ໃນວຽງຈັນດຽວນີ້ກະຫຼາຍ ບໍ່ວ່າຈະເປັນຮ້ານຕັດຜົມ ຮ້ານຊານົມຕ່າງໆ. ຢູ່ນີ້ກະມີເຊເວັນເຊັນ ພິຊຊາ. ທາງໜ້າເຮົາກະເປັນວົງວຽນຈີນາຍໂມ້ທຸກຄົນ ລ້ຽວຂວາອອກໄປກະຊິອອກໄປທາງບ້ານຫ້ອມຖິ່ນເພຍ ເຮົາຊິລ້ຽວຊ້າຍອອກໄປທາງຫຼັກ 8. ເປັນບັນຍາກາດໃນເຂດນີ້ທຸກຄົນ ເມືອງສີສັດຕະນາກ ໃນເຂດ. ຊິພາທຸກຄົນອອກໄປທາງນີ້ ໄປຮອດພຸ້ນເນາະ ຮອດວົງວຽນໜອງໄຮ ແລ້ວກະກ່ຽວກັບອອກໄປທາງໜອງໄຮ ເມືອທາງນັ້ນເນາະ. ຂວາມືເຮົານີ້ຈະເປັນຄ້າຍທະຫານເນາະທຸກຄົນ. ໂອ້ ເສັ້ນທາງນີ້ຄ່ອນຂ້າງວ່າລົດແລ່ນໄວ ແລ້ວກະຢາກຝຸ່ນທຸກຄົນ ຝຸ່ນເມັດຊາຍເຂົ້າຕາ. ເຂດນີ້ກະຊິເປັນເຂດຫຼັກ 8 ທຸກຄົນ. ຂວາມືເຮົາກະເປັນຕະຫຼາດໃຫຍ່ ຕະຫຼາດສົມຫວັງ ເປັນຕະຫຼາດໃຫຍ່ ແຕ່ວ່າບໍ່ມີຄົນເຂົ້າໄປຂາຍທຸກຄົນ ຄົນຂາຍເຄື່ອງໜ້ອຍ ເປັນຕະຫຼາດທີ່ວ່າໃຫຍ່ເລີຍລະ. ຊ້າຍມືເຮົາກະເປັນໂຮງງານຢາສູບ ເຊິ່ງວ່າເປັນໂຮງງານ ບໍລິສັດທີ່ວ່າຕັ້ງມາດົນເນາະ ສຳລັບໂຮງງານຢາສູບ. ຖືວ່າສະໄໝແຕ່ກ່ອນນີ້ ຖ້າເວົ້າເລື່ອງບໍລິສັດໃຫຍ່ໃນລາວນີ້ ກະຊິມີຢາສູບກັບເບຍລາວເນາະ ທີ່ວ່າໃຫຍ່. ນີ້ກະເປັນເຂດຫຼັກ 8 ເນາະ. ແປງລົດເລີຍເມື່ອກີ້ເນາະ. ຂວາມືເຮົາກໍຊິເປັນສະຖານທູດອາເມລິກາທຸກຄົນ. ແລະ ທາງໜ້າເຮົາກໍເປັນວົງວຽນໃຫຍ່ ວົງວຽນທີ່ກຳລັງສ້າງແລ້ວ ຫວ່າງທ້າຍປີກ່ອນນີ້ເນາະ ຖືວ່າເປັນວົງວຽນຍັງໃໝ່ໆ. ແລະ ທາງໜ້າເຮົາ ໜ້າວົງວຽນນີ້ກໍເປັນອີກຕຶກໜຶ່ງທີ່ໜ້າຈະເປັນຫ້າງທຸກຄົນ ເປັນຫ້າງໃໝ່ອີກເນາະ. ຢູ່ວຽງຈັນນີ້ເຫັນການສ້າງຫ້າງນີ້ປະມານສາມແຫ່ງທຸກຄົນ ທີ່ວ່າມີການສ້າງໃໝ່ເນາະ ຢູ່ທາງໂພນສະອາດ ແລ້ວກະຢູ່ນີ້ ແລ້ວກະຢູ່ເສັ້ນຫຼັກ 5. ໂອ້ ຖືວ່າໃຫຍ່ເລີຍ ຫ້າງແຫ່ງນີ້ກະປະມານສາມສີ່ຊັ້ນ ຢູ່ໜ້າວົງວຽນເລີຍ. ໂອ້ ທຸກຄົນ ບໍ່ຮູ້ວ່າຊິເປີດມື້ໃດເນາະ ຖ້າເຂົາເຈົ້າເປີດ ບ່າວແມນໄຊຈະພາທຸກຄົນມາຍ່າງເລາະຣີວິວ ພາທຸກຄົນເບິ່ງ ຖືວ່າເປັນອີກຫ້າງໜຶ່ງ. ຢູ່ໜອງໄຮເນາະ ວົງວຽນໜອງໄຮນີ້ ຂຶ້ນໄປນີ້ກະເປັນສາລາຄຳ. ຂວາມືເຮົາກໍເປັນທາງເຂົ້າສູ່ພິພິທະພັນເນາະ ພິພິທະພັນກຳແພງເມືອງ ກຳແພງເມືອງເກົ່າວຽງຈັນທຸກຄົນ. ນີ້ກໍເປັນເສັ້ນທາງເຂດໜອງໄຮ. ມີຫຼາກຫຼາຍທຸລະກິດເນາະທຸກຄົນ ທີ່ວ່າເກີດໃໝ່ຕາມສາຍທາງໃນຕົວເມືອງນະຄອນຫຼວງວຽງຈັນ. ເຮົາຊິສັງເກດໄດ້ຕາມປ້າຍ ມີຮ້ານຫຼາກຫຼາຍຢ່າງ ຕ່າງຈາກສະໄໝກ່ອນ. ການຊື້ການຈ່າຍເງິນມີທາງເລືອກຫຼາຍ ແຕ່ການຫາເງິນກະຍັງຫາຍາກຄືເກົ່າ. ໂອ້ ເສັ້ນທາງນີ້ຄ່ອນຂ້າງເປື້ອນເລີຍ ຝຸ່ນຫຼາຍ. ອາເມຊອນສາຂານີ້ງາມ. ນີ້ເປັນເຂດບ້ານໜອງໄຮເດີທຸກຄົນ. ຂວາມືເຮົາກໍຊິເປັນເສັ້ນທາງລົງໄປເຂດດົງຄຳຊ້າງທຸກຄົນ. ແຕ່ເຮົາກໍຊິອອກໄປຊື່ເນາະ. ຕຶກທາງຂວາມືທີ່ເຮົາເຫັນນີ້ກໍຊິເປັນຕຶກອອບຟິດໃຫ້ເຊົ່າທຸກຄົນ. ແຕ່ວ່າປັດຈຸບັນນີ້ກໍສັງເກດເຫັນກໍຄ່ອນຂ້າງວ່າຍັງວ່າງຢູ່ເນາະ, ກໍຍັງວ່າງຫຼາຍຫ້ອງຢູ່ສຳລັບຕຶກທີ່ເຮົາຜ່ານມາ. ກໍຊິມີຢູ່ປະມານນີ້ເດີທຸກຄົນ ສຳລັບໃນຄລິບນີ້. ຖ້າຜູ້ໃດມັກຄລິບນີ້ກໍຢ່າລືມກົດໄລ ກົດແຊ ກົດ Subscribe ເນາະ ເພື່ອເປັນກຳລັງໃຈໃຫ້ກັນ. ແລະຕອນນີ້ບ່າວເງິນໄຊກໍຊິພາທຸກຄົນເບິ່ງຢູ່ປະມານນີ້. ຖ້າຜູ້ໃດຢາກສະໜັບສະໜູນກໍຢ່າລືມເນາະ ຄືເກົ່າເຮົາ ກົດໄລ ກົດແຊຄືເກົ່າ. ຕອນນີ້ບ່າວແມນໄຊກໍຕ້ອງຂໍກ່າວຄຳວ່າຂອບໃຈ ແລ້ວກໍສະບາຍດີ.